ສະບາຍດີທ່ານຜູ້ຊົມ, ມື້ນີ້ມາເບິ່ງປະຊາຊົນຫາປາຢູ່ຕາມແຄມຂອງ. ບັນຍາກາດຕອນເຊົ້ານີ້ກໍດີຫຼາຍ. ຫາດຊາຍຢູ່ນີ້ໃຫຍ່ໆເດ້ທ່ານຜູ້ຊົມ. ຖ້າວ່າມີເວລາມາປິກນິກນະ, ເອົາເຕັນມາກາງ ແລ້ວກໍຫາກິນ ຫາປູຫາປາ ແລ້ວກໍກໍ່ກອງຟືນກອງໄຟນະ. ຍາມກາງຄືນກໍກໍ່ກອງໄຟປີ້ງຍ່າງ. ຄິດວ່າຄືຊິມີຄວາມສຸກດີທ່ານຜູ້ຊົມ. ຫາດຊາຍໃຫຍ່ ມັນໃຫຍ່ຫຼາຍທ່ານຜູ້ຊົມ. ອາກາດກໍດີຍາມເຊົ້າແບບນີ້. ກໍໂຊກດີທ່ານຜູ້ຊົມ, ຂ້າພະເຈົ້າລົງມາກໍມີມາພໍ້ກັບພໍ່ໃຫຍ່ຜູ້ເຄີຍຮູ້ຈັກກັນ ເຄີຍສົນທະນາກັບເພິ່ນນີ້ກໍມ່ວນໆ ລົມກັບເພິ່ນເຂົ້າຄໍກັນດີ. ເຂົ້າມາກໍຖາມເພິ່ນ ພໍ່ໃຫຍ່ ສະບາຍດີຕອນເຊົ້າ, ເພິ່ນກໍຕອບ ສະບາຍດີຫຼານ ສະບາຍດີລູກ. ຄົນຈະບໍ່ຈື່ ເພິ່ນກໍທັກທາຍກັນແບບພາສາບ້ານໆເຮົານີ້ແຫຼະ, ພາສາຄົນຮູ້ຈັກກັນ ທ່ານຜູ້ຊົມ, ແບບລາວໆເຮົາ. ເພິ່ນວ່າ ມາດົນແລ້ວບໍ່? ຂ້າພະເຈົ້າລະກໍເລີຍຕອບເພິ່ນວ່າ ຫາກໍມາພໍ່ໃຫຍ່. ວ່າຊັ້ນ ແວ່ກິນເຂົ້າກິນນ້ຳນຳພໍ່ໃຫຍ່ກ່ອນຕິ. ກໍເລີຍຕອບເພິ່ນວ່າ ໄດ້ແຫຼະພໍ່ໃຫຍ່, ໂອກາດໜ້າລູກມາຫຼິ້ນໜ້ອຍໜຶ່ງ ດຽວລູກກໍຊິກັບນະ. ແລ້ວຊ່ວງນີ້ກໍເປັນຊ່ວງທີ່ເຂົາເຈົ້າປະຊາຊົນເຂດຕາມລຳແມ່ນ້ຳຂອງນີ້ກໍພວມຊອກຢູ່ຫາກິນທ່ານຜູ້ຊົມ, ເພາະວ່າໄລຍະເດືອນນີ້ກໍແມ່ນພວມປາຂຶ້ນທ່ານຜູ້ຊົມ. ເດືອນ 3 ເດືອນ 4 ເດືອນ 5 ຂຶ້ນແນວນີ້ນີ້ ເຂົາເຈົ້າກໍພວມຫາປູຫາປາຫັ້ນແຫຼະ ເພື່ອກະເກັບເປັນສະບຽງອາຫານເຂົາເຈົ້າຫັ້ນນະ, ເຮັດປາແດກປານາຍເຂົາເຈົ້າ ເຮັດກິນຍາວນານທ່ານຜູ້ຊົມ. ນີ້ກໍມາພໍ້ກັບເຈົ້າຖິ່ນທ່ານຜູ້ຊົມ, ນາງກໍມາຕ້ອນຮັບທ່ານຜູ້ຊົມ ມາຫຍອກຂ້າພະເຈົ້າ ຄືທ່ານຜູ້ຊົມເຫັນນີ້ນະ. ເປັນຕາຮັກຕາແພງ ຕຸມຸຕິມິເນາະທ່ານຜູ້ຊົມເນາະ ເຈົ້າຖິ່ນເພິ່ນ. ທ່ານຜູ້ຊົມ, ສຳລັບຂ້າພະເຈົ້າມາແບບນີ້ນະ ມີຄວາມສຸກນະທ່ານຜູ້ຊົມ, ອາກາດກໍດີ ສາຍຕາເຮົາໄດ້ກວາດ ຫຼືວ່າໄດ້ແນມໄປເຫັນທຳມະຊາດ, ເຫັນທ້ອງຟ້າ, ເຫັນສາຍນ້ຳ, ທັດສະນີທຳມະຊາດຫຍັງຕ່າງໆນີ້ ກໍຮູ້ສຶກອີ່ມໃຈທ່ານຜູ້ຊົມ, ຜ່ອນຄາຍ ແລະກໍຮູ້ສຶກດີຫຼາຍ. ອາກາດຍາມເຊົ້າຄືແນວນີ້ ຂ້າພະເຈົ້າມາກໍຍ່າງມາແຕ່ບ້ານຫັ້ນ ອອກມາໃສ່ຂອງ ຫຼືວ່າໃສ່ຈຸດທີ່ຂ້າພະເຈົ້າຢືນຢູ່ນີ້ ກໍໃຊ້ເວລາປະມານ 30-40 ນາທີ, ເພາະວ່າແຕ່ຫັ້ນມາກໍປະມານ 2-3 ກິໂລນີ້ແຫຼະທ່ານຜູ້ຊົມ. ແຕ່ວ່າມາກໍບໍ່ເມື່ອຍດອກ, ເຮົາຍ່າງອອກກຳລັງກາຍຕອນເຊົ້າ. ທີ່ທ່ານຜູ້ຊົມເຫັນຢູ່ນີ້ ກໍແມ່ນຝັ່ງຂອງໄທຫັ້ນແຫຼະ, ຝັ່ງຂອງເພື່ອນບ້ານໄທເຮົານີ້. ກໍບໍ່ຮູ້ວ່າແມ່ນຫຍັງຢູ່ພຸ້ນ, ແຕ່ເປັນອາຄານສະຖານທີ່ເຂົາເຈົ້າປູກ. ຂ້າພະເຈົ້າຢືນຢູ່ນີ້ກໍແມ່ນຝັ່ງລາວເຮົານີ້. ຕາເວັນພວມຊິຂຶ້ນ, ຫຼັງຈາກມາກໍເອົາມາກິນໝາກມ່ວງ. ພວກເຮົາກໍໄດ້ເດີນທາງກັບຄືນເມືອບ້ານທ່ານຜູ້ຊົມ. ຂໍມອບຂອບໃຈທ່ານຜູ້ຊົມທີ່ຕິດຕາມ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ, ບາຍບາຍທ່ານຜູ້ຊົມ.